ອັນຂອງຝາກຈາກສະຫວັນມີທັງຂອງທີ່ລະນຶກ, ເຄື່ອງໃຊ້ຂອງສອຍ, ອາຫານການກິນ ແລະ ອື່ນໆ. ແຕ່ວ່າມື້ນີ້ນ້ອງມີຫຍັງທີ່ຈະມາເປັນຂອງຝາກຂອງຕ້ອນທ່ານຜູ້ຊົມ? ມື້ນີ້ພວກເຮົາຈະນຳສະເໜີຂອງດີ ແຕ່ເປັນສິ່ງທີ່ຫາຍາກໃຫ້ແກ່ທ້ອງຖິ່ນອື່ນ. ຈະເປັນສິ່ງໃດນັ້ນ ພວກເຮົາຈະແນະນຳໃຫ້ຮູ້ໃນຂອງຝາກຈາກສະຫວັນ. ບົວເປັນພືດທົນນ້ຳ, ທັງເປັນດອກໄມ້ທີ່ມີເອກະລັກສະເພາະຕົວ, ດ້ວຍສໍ່ດອກທີ່ງົດງາມເມື່ອເວລາເບັ່ງບານເໜືອນ້ຳ. ບົວມີຫຼາຍຊະນິດ, ໃຫ້ປະໂຫຍດແກ່ຄົນເຮົາ ທັງຫົວ, ທັງໃບ, ທັງດອກ ແລະ ທັງໝາກ. ແຂວງສະຫວັນນະເຂດມີໜອງບົວທຳມະຊາດຢ່າງຫຼວງຫຼາຍ. ໃນນີ້ ອ່າງເກັບນ້ຳຫ້ວຍສຸຍ ເມືອງຈຳພອນ ກໍມີບົວກິນໝາກທີ່ເກີດຕາມທຳມະຊາດຢ່າງຫຼວງຫຼາຍ. ໝາກບົວທີ່ເກີດຕາມທຳມະຊາດທີ່ອ່າງເກັບນ້ຳຫ້ວຍສຸຍແຫ່ງນີ້ ເປັນໝາກບົວທີ່ປອດສານພິດທັງໝົດ ແລະ ທັງມີລົດຊາດແຊບ. ໃນໝາກບົວນ້ອຍໆນີ້ ອຸດົມໄປດ້ວຍວິຕາມິນ, ເກືອແຮ່ ແລະ ມີໂປຣຕີນເປັນສ່ວນປະກອບຢູ່ເຖິງ 23%. ນອກຈາກນີ້ ໃນບົວຍັງມີສັບພະຄຸນບຳລຸງສະໝອງ, ບຳລຸງປະສາດ. ຂໍ້ສຳຄັນໃນການເລືອກໝາກບົວ ຄວນເລືອກໝາກທີ່ແກ່ພໍດີ ເພາະຈະໄດ້ໃນບົວທີ່ໃຫຍ່ອ່ອນນຸ້ມ ແລະ ຈະໄດ້ຄວາມຫອມ, ຫວານ, ມັນ, ມາຫຍ້ຳກິນຫຼິ້ນແຊບແບບທຳມະຊາດ. ໝາກບົວມີຂາຍຕາມທ້ອງຕະຫຼາດທົ່ວໄປ, ພ້ອມທັງມີການເກັບມາຂາຍໃໝ່ໆ ທີ່ແຫຼ່ງທ່ອງທ່ຽວຫ້ວຍສຸຍ ຢູ່ທີ່ເມືອງຈຳພອນ ແຂວງສະຫວັນນະເຂດ. ອັນຂອງຝາກຈາກສະຫວັນນັ້ນມີບໍ່ອຶດ, ດັ່ງພີ່ນ້ອງຜູ້ໄທເພິ່ນເວົ້າວ່າມີແພະ, ແຕ່ວ່າເວລາໃນການນຳສະເໜີຂອງເຮົາຊ້ຳພັດມີໜ້ອຍ. ເຈົ້າ, ຖ້າໃຜຫາກໄດ້ມາສະຫວັນນະເຂດແລ້ວ ກໍຈະຮູ້ຈັກວ່າມີຫຍັງແດ່ທີ່ຄວນຈະຊື້ເປັນຂອງຝາກຂອງຕ້ອນໃຫ້ແກ່ຄົນທີ່ຕົວເອງເຄົາລົບຮັກ ແລະ ກໍຫ່ວງໃຍ. ແຕ່ຖ້າໃຜບໍ່ມີໂອກາດໄດ້ມາສະຫວັນນະເຂດກໍບໍ່ເປັນຫຍັງທ່ານຜູ້ຊົມ, ທ່ານສາມາດສຳຜັດສະຫວັນນະເຂດໄດ້ດ້ວຍສາຍຕາ ກັບໄລຍະເວລາຂອງລາຍການສະຫວັນທີວີ ເຊິ່ງອອກອາກາດຜ່ານດາວທຽມທາງສະຖານີໂທລະພາບແຫ່ງຊາດລາວ ແລະ ອອກອາກາດພາກພື້ນດິນທາງສະຖານີໂທລະພາບແຂວງສະຫວັນນະເຂດ. ເຈົ້າ, ເວລາຊ່າງຜ່ານໄປໄວແທ້ໆເນາະທ່ານຜູ້ຊົມ. ມາຮອດນີ້ ພວກເຮົາທັງສອງຈຳເປັນຕ້ອງຈາກທ່ານຜູ້ຊົມໄປກ່ອນ. ຂໍຝາກພຽງພາບແຫ່ງຄວາມຊົງຈຳໄວ້ກັບທ່ານເປັນການມ້ວນທ້າຍຂອງລາຍການ ຫຼື ບັນດາທ່ານມີພາບງາມໆ ກໍສາມາດສົ່ງມາຕາມທີ່ຢູ່ຂ້າງເທິງໜ້າຈໍໂທລະພາບນີ້ ແລະ ພວກເຮົາກໍຈະໄດ້ກັບມາພົບກັນອີກ ນະ ທີ່ນີ້ໄດ້ໃນທຸກໆເຊົ້າຂອງວັນພຸດ ເວລາ 8 ໂມງ 45 ນາທີ ແລະ ວັນສຸກ ເວລາ 12 ໂມງ 30 ນາທີ ກັບລາຍການສະຫວັນທີວີ. ສະບາຍດີ.